ສ່ຳນີ້ ເຂົາວ່າຊິຂາຍ 150,000 ໂຕສີດຳ. ໃຊ່ ສ່ຳໄກ່ໂຕສີດຳ. ໂອ້ ອັນນັ້ນບໍ່? ແມ່ນ. ນັ້ນເດ້ພີ່ນ້ອງເອີຍເນາະ ໂຕລະ 150,000 ນ້ອງຫົວວ່າເນາະ ໂຕໃຫຍ່ຢູ່ເນາະ. ແມ່ນ. ໃຫຍ່ຢູ່ເດ້ພີ່ນ້ອງເອີຍ. ສີດຳ. ສີດຳນະ ແມ່ນບໍ່? ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອຄືເກົ່າຄືເດີມພີ່ນ້ອງເອີຍເນາະ. ເອົາ ມື້ນີ້ພີ່ນ້ອງເຮົາກະຢູ່ທີ່ເຮືອນນ້ອງຫົວເພິ່ນເດີພີ່ນ້ອງເນາະ. ແວະວຽນເຂົ້າມາທາງພີ້ມື້ນີ້ພີ່ນ້ອງ ໂອ້ ຫ້ອງນຸ່ງຫ້ອງນ້ຳເພິ່ນກະໄດ້ເນາະ. ໃກ້ຊິແລ້ວແຫຼະພີ່ນ້ອງເອີຍເນາະ ແລ້ວກະກໍ່ເມື່ອວານນີ້ເນາະ ມື້ນີ້ກໍ່ໄດ້ຫຼາຍແລ້ວພີ່ນ້ອງເອີຍເນາະ. ຍັງເຫຼືອບໍ່ຫຼາຍປານໃດເນາະ. ປ້າ ຈວດຈາດຂະໜາດເລີຍພີ່ນ້ອງເອີຍເນາະ. ໄປ ດຽວເຂົ້າໄປຫາທາງນ້ອງເພິ່ນກ່ອນເນາະ. ພໍດີວ່າເຂົ້າມາກະບໍ່ເຫັນຊ່າງເນາະ ຊ່າງເພິ່ນພັກຜ່ອນບໍ່ ຫຼືວ່າຈັ່ງໃດເນາະພີ່ນ້ອງເນາະ. ໄປ ເຂົ້າໄປຫານ້ອງຫົວເພິ່ນກ່ອນພີ່ນ້ອງ. ໂດຍ ພີ່ນ້ອງເອີຍເນາະ ມາກະງຽບເຫງົາແທ້ອັນນີ້ເນາະ ຊ່າງບໍ່ຢູ່ເນາະ. ສະບາຍດີ. ໂດຍເນາະ ຊ່າງໄປໃສເບິດນີ້ນ້ອງ? ເຂົາພັກທ່ຽງ. ເອົາໃຫ້ເພິ່ນນະ. ຊ່າງຈັກຄົນ? ສາມຄົນ ສີ່ຄົນ. ສາມສີ່ຄົນເນາະ. ໂອ້ M100 ມີຢູ່ສີ່ຂວດ ຫ້າຂວດພີ່ນ້ອງເອີຍເນາະ. ຝາກໄວ້ໃຫ້ເພິ່ນເນາະ ເພິ່ນບໍ່ມາ ເອີຍ ເພິ່ນພັກຜ່ອນເນາະພີ່ນ້ອງ. ໂດຍ. ເພິ່ນພັກຜ່ອນ ເພິ່ນກິນເຂົ້າເນາະ. ໂດຍ. ໄດ້ຫຍັງໃຫ້ເພິ່ນກິນມື້ນີ້ເນາະ? ຕຳບັກຫຸ່ງ. ຮະ? ຕຳບັກຫຸ່ງ. ລາບໄກ່ບໍ່? ບໍ່. ເອົາໄກ່ຍ່າງເດ້. ຕຳບັກຫຸ່ງເນາະ. ໂດຍ. ມື້ວານນີ້ກໍຕຳບັກຫຸ່ງເນາະ. ແມ່ນ. ມື້ວານນີ້ສີມືເຈົ້າວານເນາະ. ແມ່ນ. ມື້ນີ້ກໍເຈົ້າຕຳກິນເອງເລີຍບໍ່? ແມ່ນ. ປໍ ເປັນຈັ່ງໃດເຂົາເຈົ້າເຄີຍຈັກຕຳກິນເອງ? ອໍ ບໍ່ແມ່ນນ້ອງຕຳ ແຕ່ວ່ານ້ອງວ່າແມ່ນ ເຂົາວ່າຊິຕຳເອງ. ແລກໆວ່າເຈົ້າວ່າຊິຕຳໃຫ້. ໂດຍ. ບັດນີ້ເຂົາເຈົ້າກໍເລີຍວ່າ ຕຳເອງຊະເນາະ. ເຈົ້າຢາກກິນສີມືເຂົາເຈົ້າເອງນີ້ເນາະ. ແມ່ນ. ເຈົ້າຕຳແລ້ວລົດຊາດມັນຢ້ານບໍ່ຖືກປາກເຂົາເຈົ້າ ເຂົາວ່າແນວນັ້ນ. ຢ້ານແບບລົດຊາດແບບນ້ອງເພິ່ນຊິກິນແບບຕ່າງເຂົາເຈົ້າຫັ້ນນະ ພີ່ນ້ອງເນາະ. ນ້ອງຫົວນີ້ມັກແບບ ຫວານ. ຫວານ. ຫວານລ້າໆເນາະ. ແມ່ນບໍ່ ເຈົ້າມັກນະ? ແມ່ນ. ຄືແບບບາງຄົນນະ ເພິ່ນມັກຕຳບັກຫຸ່ງແບບວ່າລົດຊາດແບບວ່າຊິອອກແບບ ເຂົາມັກເຜັດ ຈັດຈ້ານ ພີ່ນ້ອງ ເຜັດ ເຂົາເຈົ້າມັກກິນນະ. ຂ້ອຍເຫັນເຂົາເຈົ້າມັກກິນແບບນັ້ນເນາະ ບາງຄົນຫັ້ນນະ. ຂ້ອຍກໍມັກແບບນັ້ນ ບໍ່ໄດ້ເວົ້າຄົນອື່ນດອກພີ່ນ້ອງເນາະ ແບບວ່າມັກແບບລົດຊາດແບບເຜັດ ບໍ່ຕ້ອງຫວານແຮງເນາະ ເອົາແບບຫວານ ຫວານປ່ຽວນະ ເວົ້າງ່າຍໆ ປ່ຽວກໍບໍ່ຕ້ອງປ່ຽວແຮງນະ ກໍທຳມະດາອີກ ປະມານນີ້ນະ ພີ່ນ້ອງເອີຍເນາະ. ແຕ່ລະຄົນກິນບໍ່ຄືກັນເນາະ. ແຕ່ວ່າລົງມືເອງເລີຍນີ້ເນາະ. ເຂົາເຈົ້າກິນແລ້ວ ເຂົາເຈົ້າກໍແຍກຍ້າຍບັດນີ້ເນາະ ນ້ອງເນາະ. ແມ່ນ. ອຸປະກອນມັນເປັນຈັ່ງໃດນ້ອງ ຄົບບໍ່? ບໍ່ຄົບ. ໂອ້ ມາຍັງແບບວ່າຂາດຫຍັງນີ້? ດິນບລັອກ. ແມ່ນ. ຂາດບລັອກບໍ່? ແມ່ນ. ໜ້າຊິຫຼາຍກ້ອນເຕີບເດ້ເຂົາວ່າເນາະ. ແມ່ນ ແຕ່ເຂົາເຈົ້າສັ່ງມາ 50 ກ້ອນ. ຊຸມບ່າວບຸນຍັງຊິເຂົ້າມາຢູ່ບໍ່? ເຂົາວ່າຊິເຂົ້າ. ຄິດວ່າຊຸມເພິ່ນຊິພາກັນເດີນທາງກັບເລີຍຊະດອກ. ເພິ່ນຍັງຊິມາ ເຂົ້າມາຢູ່ເນາະ. ແມ່ນ. ເພາະວ່າເພິ່ນຈະບອກເພິ່ນແລ້ວບໍ່? ບອກແລ້ວ. ບອກຮຽບຮ້ອຍແລ້ວເນາະ. ໂດຍ. ອຸປະກອນແບບມັນບໍ່ພໍ ມັນກໍຊ້າ ພີ່ນ້ອງ. ເຂົາກໍສັ່ງມາ. ສັງກະສີກໍມາພ້ອມກັນເລີຍບໍ່? ແມ່ນ ສັງກະສີທອງ. ໄປເບິ່ງ ຍ່າງເບິ່ງກ່ອນຈັກເລັກຈັກນ້ອຍ ພີ່ນ້ອງເອີຍເນາະ. ນ້ອງຫົວກິນເຂົ້າກັບຫຍັງເຈົ້າ? ຍັງບໍ່ທັນໄດ້ກິນເຂົ້າ. ເຂົ້າທ່ຽງຫັ້ນໃດ? ຍັງ. ເຂົ້າເຊົ້າກິນແລ້ວ? ກິນແລ້ວ. ກິນຮຽບຮ້ອຍເນາະ. ໄດ້ຫຍັງກິນເຂົ້າເຊົ້າ? ກິນໜໍ່ໄມ້ຕົ້ມແຕ່ມື້ວານ. ໜໍ່ໄມ້ຕົ້ມແຕ່ມື້ວານ. ໂດຍ. ຝົນຕົກແຮງຢູ່ບ້ານເຈົ້າ ມັນຄືເປື້ອນອີກແຫຼະ. ບໍ່ໄດ້ແຮງປານໃດ. ມັນຄືອັນນັ້ນຊະ ມັນຄື ທາງເຂົ້າຄືບໍ່ອັນນັ້ນແທ້ຊະ ຄືບໍ່ໂຫດແທ້ທາງເຂົ້າກໍໄດ້. ອໍ ໃຫຍ່ອີ່ຫຼີເນາະ. ແມ່ນ. ຊ່ຳຊິອາບບາດນີ້ ນ້ຳນີ້ພີ່ນ້ອງເອີຍເນາະ. ດີແຕ່ບໍ່ມີນ້ຳເຂົ້າຫັ້ນແຫຼະນີ້ເນາະ ຫົວເນາະ. ແມ່ນ. ພີ່ນ້ອງເອີຍເນາະ ເພາະວ່າຫ້ອງນ້ຳນີ້ໜ້າຊິ 2 ແມັດຄູນ 2 ແມັດ 50 ນີ້ເນາະ. ແມ່ນ. ຄິດວ່າພີ່ນ້ອງ ມັນກວ້າງໆເນາະ ເຂົ້າໄປກໍຄືແບບຢູ່ກັນຫຼາຍຄົນເລີຍ ສາມາດແບບຊັກຜ້າໄດ້ເລີຍຢູ່ໃນນີ້ເນາະ. ແມ່ນ. ມັນກວ້າງດີຫັ້ນນະພີ່ນ້ອງເອີຍ. ເພິ່ນກໍ່ເມື່ອວານນີ້ເນາະ. ແມ່ນ. ຕອນເຊົ້າເພິ່ນກໍ່ຮອດລອບໃດຊະນ້ອງ ຮອດໃສເພິ່ນ? ຕອນເຊົ້າ. ແມ່ນ. ຮອດນີ້ແລ້ວ. ຕົວນີ້ບໍ່? ແມ່ນ. ນີ້ລະວ່າຍັງໃໝ່ໆ ບໍ່ແມ່ນຕິ? ນີ້ເຂົາກໍ່ມື້ເຊົ້ານີ້. ແຫ້ງໄວແທ້ປູນເນາະ ຄືວ່າແລ້ວມັນຕາກແດດ. ອໍ ນີ້ເດ້ ນີ້ຕອນເຊົ້ານີ້ ຕົວນີ້ເນາະ ພີ່ນ້ອງເອີຍເນາະ. ນີ້ແຕ່ເມື່ອວານນີ້. ຕົວນີ້ນະ ໜ້າຊິເມື່ອວານນີ້ ມັນແຂງໂຕໄປແລ້ວ. ເພິ່ນຊິຕໍ່ທໍ່ລົງນີ້ເລີຍບໍ່ນ້ອງ? ແມ່ນ. ເອົາລົງມຸມນີ້ເລີຍນີ້ເນາະ. ໂອ້ ມັນກໍຄັກແຫຼະ ຄ່ອຍແບບນີ້ນະ ນ້ຳມັນກໍໄຫຼດີແລ້ວແຫຼະເນາະ ໄຫຼ ທໍ່ນ້ຳເສຍກໍບໍ່ຍາກອັນນັ້ນດອກ ມັນກໍໄຫຼລົງພຸ້ນເລີຍແຫຼະນີ້ ພີ່ນ້ອງເອີຍເນາະ. ດ້ານຫຼັງເນາະ ຊ່ອງລົມ ພີ່ນ້ອງເອີຍ ໃສ່ຊ່ອງລົມເນາະ. ໂອ້ ຂະໜາດວ່າຝົນຕົກບໍ່ແຮງເດ້ນີ້ ລາວວ່າ ແຕ່ມັນກະເປິ ມັນກະເປື້ອນ ພີ່ນ້ອງເອີຍ. ດິນມັນເລະ ດິນມັນຈາກອັນນັ້ນເນາະ. ແມ່ນ. ດິນບວມ ພີ່ນ້ອງເອີຍເນາະ. ໄຄແນ່ແຕ່ເພິ່ນເອົາມາ ເວລາເພິ່ນລົງມາຈາກເຮືອນ ເພິ່ນກໍຍ່າງເຂົ້າເລີຍ ພີ່ນ້ອງເນາະ. ມັນກໍບໍ່ໄດ້ໄກປານໃດ ຈາກເຮືອນຫຼັງໃຫຍ່ລາວນີ້ນະເນາະ. ບໍ່ໄດ້ມີເສົາກໍແໜ້ນໜາດີເດ້ ພີ່ນ້ອງເອີຍເນາະ. ເຮັດແບບນີ້ກໍຖືວ່າໂອເຄແຫຼະເນາະ. ແມ່ນ. ເປັນຈັ່ງໃດໄກ່? ຮະ? ໄກ່ຍັງບໍ່ທັນໄດ້. ບ່າວໄລເພິ່ນໄດ້ແລ້ວບໍ່ ຫຼືວ່າແນວໃດ? ຍັງບໍ່ຮູ້ເທື່ອ. ແຕ່ໃນໝູ່ບ້ານເປັນຈັ່ງໃດຊະ? ຖາມໄດ້ແຕ່ສາມໂຕໃນໝູ່ບ້ານ. ໃນໝູ່ບ້ານເຂົາເຈົ້າຂາຍສາມໂຕບໍ່? ແມ່ນ ເຮືອນຫຼັງນີ້ມີສອງໂຕແລ້ວ ເຮືອນຫຼັງນັ້ນໂຕໜຶ່ງ. ໂຕໃຫຍ່ບໍ່? ກໍໃຫຍ່ຢູ່. ໂຕຜູ້ຫຼືໂຕແມ່ເຂົາເຈົ້າຂາຍ? ເຮືອນຫຼັງນີ້ສອງໂຕ ໂຕແມ່ ເຮືອນຫຼັງນັ້ນໂຕໜຶ່ງຫັ້ນໂຕຜູ້. ໄກ່ແຈ້ຈັກໂຕຜູ້ເນາະ. ມັນກໍໂຕບໍ່ໃຫຍ່ ຄະແນນຢາກໄດ້ລູກມັນໂຕໃຫຍ່ກໍຕ້ອງແບບພໍ່ພັນໃຫຍ່ຫັ້ນນະເນາະ. ກໍຄືເບິດໃນໝູ່ບ້ານເຂົາເຈົ້າຂາຍເທົ່ານີ້ບໍ່? ແມ່ນ. ໄດ້ຢູ່ສາມໂຕນີ້. ແມ່ນ. ຕ້ອງຊື້ມາເພີ່ມອີກແລ້ວຕິ. ເພາະວ່າຖ້າແບບໂຕແມ່ໄດ້ຈັກສີ່ຫ້າໂຕ ຫຼືວ່າຫົກເຈັດໂຕເນາະ ໂຕຜູ້ຈັກສອງເນາະ. ແມ່ນ. ພີ່ນ້ອງເອີຍ ມັນກະຊິໄຂ່ດີຢູ່ເຂົາວ່າເນາະ. ເວລາມັນອອກແມ່ແຜ່ລູກນີ້ ໂອ້ ບໍ່ໃຫ້ເວົ້າແຫຼະ ໄກ່ນະ ຄະແນນວ່າຄົນລ້ຽງແຜ່ດອກວ່າ. ໄກ່ໂຕອັນສອງໂຕນະ ຊຸມເຈົ້າຊື້ມາແຕ່ໃສຊະ? ຫວຽດເອົາມາຂາຍ ແຕ່ຍັງນ້ອຍລ້ຽງ. ເອົາ ຊື້ຈັກໂຕຕອນນັ້ນ? ສອງໂຕ. ສອງໂຕກໍຍັງເບິດສອງໂຕເລີຍບໍ່? ແມ່ນ. ໂອ້ ສະແດງວ່າລ້ຽງໄກ່ເປັນຢູ່ຊະເນາະ ບໍ່ເປັນຫຍັງ. ຕອນນັ້ນຍັງປະມານ ຕອນເຂົາເຈົ້າເອົາມາຂາຍ ສ່ຳກຳປັ້ນນີ້ບໍ່? ແມ່ນ. ນ້ອຍກວ່າກຳປັ້ນບໍ່ຈັກອ້າຍວ່າ? ບໍ່ ສ່ຳນີ້. ສ່ຳກຳປັ້ນນີ້ບໍ່? ແມ່ນ. ມີສີບໍ່ຕອນນັ້ນ? ແມ່ນ ໜ້າຈະມີ. ເຂົາເຈົ້າຍ້ອມສີມາ. ແມ່ນ. ເຄີຍລ້ຽງຢູ່ໄກ່ສີອະ ອັນສີນັ້ນສີນີ້ເດ້ ເຂົາເຈົ້າອັນພົ່ນນະ. ເອົາ ຢູ່ບ້ານນະ ຮິດລ້ຽງຂະໜາດໃດຕອນນັ້ນນະ ແຕ່ວ່າບໍ່ຢາກລອດ ມັນຈັກເປັນຫຍັງ. ລ້ຽງຍາກເດີໄກ່ສີນີ້. ໂອ້ ແຕ່ກີ້ຢູ່ບ້ານຂ້ອຍກໍຮິດລ້ຽງຄືກັນ ໄກ່ສີ ເອົາໄປເລີຍ ອັນທົ່ງໄຮ່ທົ່ງນານຳນີ້ ໂອ້ ແບບວ່າຕິດຄົນຂະໜາດໄກ່ນີ້ນະ. ແບບວ່າໄປໃສກໍຢາກໄປນຳ ແບບວ່າມັນບໍ່ມີແມ່ເນາະ ມັນແບບວ່າມັນຂາດຄວາມອົບອຸ່ນ ແລ້ວມັນຢູ່ນຳຄົນ ແລ້ວມັນກໍຕິດຄົນຫັ້ນນະ ພີ່ນ້ອງເອີຍເນາະ. ໄກ່ອັນຄືໄກ່ນ້ອງຫົວນີ້ແຫຼະ. ນີ້ກໍບໍ່ໄດ້ໄປໃສ ມີແຕ່ຢູ່ຕາລ່າງເຮືອນນີ້. ໄກ່ ຄືແບບນີ້ແຫຼະຕິ ຫັ້ນເດ້. ແມ່ນ ພີ່ນ້ອງເອີຍເນາະ. ສີມັນອອກແບບເຫຼືອງໆ ແດ່ໜ້ອຍໜຶ່ງ ພີ່ນ້ອງເອີຍເນາະ. ແມ່ເບິດເລີຍບໍ່ນະ? ແມ່ນ. ໂອ້ ອັນໄກ່ເກັບໄຂ່ລະຫວາອັນນີ້ນະ ແມ່ນບໍ່? ຂ້ອຍວ່າບໍ່ແມ່ນໄກ່ລ້ຽງລູກລະຫວານີ້. ຍັງບໍ່ຮູ້. ໄກ່ເກັບໄຂ່ ເຂົາວ່ານ້ອງຫົວ ນີ້ ນີ້ນະ ພີ່ນ້ອງເອີຍເນາະ. ນີ້ໄກ່ນ້ອງຫົວນີ້ ນີ້ເດ້ ເດ້ ນີ້ສອງໂຕນີ້ແມ່ນແຫຼະ ໄກ່ເຂົາເຈົ້າລ້ຽງໃນຟາມມັນນີ້ນະ. ຍັງເບິດສອງເລີຍນີ້ເນາະ. ແມ່ນ. ໄດ້ຈັກເດືອນແລ້ວນ້ອງ? ຍັງບໍ່ຮູ້ຄືກັນ ບໍ່ຈື່. ມັນຊິ ບໍ່ແມ່ນມັນຊິໄຂ່ແລ້ວບໍ່ນີ້? ໄຂ່ແລ້ວ. ໄຂ່ແລ້ວ ໄດ້ກິນຈັກໄຂ່ແລ້ວ? ມາຫາກະໄຂ່. ຮະ? ຫາກະໄຂ່. ໄດ້ແຕ່ສອງໜ່ວຍ. ຫາກະໄຂ່. ມັນໄຂ່ໃສ່ຮັງບໍ່? ໄຂ່ໄປທົ່ວທີບໃນເຮືອນ ມັນຂຶ້ນ ມັນກະ ຂຶ້ນເທິງເຮືອນແລ້ວມັນໄຂ່ເລີຍ. ແມ່ນ. ໂອ້ ມັນໄດ້ກິນອາຫານດີເດ້ນີ້ພີ່ນ້ອງເອີຍ ໄຂ່ເລີຍ. ໄຂ່ມັນຊິອອກແບບວ່າ ອັນຄືໄຂ່ເຂົາເຈົ້າອັນຂາຍໃນທ້ອງຕະຫຼາດຫັ້ນລະຫວາ ແບບນັ້ນເລີຍເນາະ. ລ້ຽງໄກ່ແບບນີ້ກໍດີຄືກັນເນາະ. ແມ່ນ. ໄດ້ກິນທັງໄຂ່ ໄດ້ກິນທັງແມ່ມັນພ້ອມແຫຼະພີ່ນ້ອງ ຄັນວ່າມັນຫຼາຍຫັ້ນນະ ໄດ້ເກັບໄຂ່ແຫຼະເນາະ. ເບິດສອງເລີຍບໍ່ໄຂ່ເນາະ? ບໍ່ ໂຕ ອ້າຍເຫັນແມ່ໜຶ່ງຕອນນີ້ນະ. ມີແມ່ໜຶ່ງຕອນທີ່ວ່າມັນໄຂ່ນະ ນີ້ມີແມ່ໂຕນີ້ ອັນນີ້ແມ່ໂຕນັ້ນນະ. ແມ່ໂຕນັ້ນນະ. ໂຕສ່ຳນີ້ໄຂ່ແລ້ວເນາະ. ແມ່ນ. ໂອ້ ລ້ຽງແບບ ຂະແໜມເກືອອາຫານມັນດີນະພີ່ນ້ອງເອີຍ ມັນໄດ້ເກັບໄຂ່ຕະຫຼອດແຫຼະ ໄກ່ອັນນີ້ນະ ຄັກຢູ່ເດ້. ເອົາ ມັນບໍ່ໄດ້ພັກໄດ້ໄກ່ນີ້ນະ ເນາະ. ໄກ່ຫຍັງວະ ໄກ່ເກັບໄຂ່ ເຂົາເຈົ້າວ່າ ເຂົາເຈົ້າເອົາອັນນີ້ນະ ເອົາລ້ຽງນີ້ນະ ບໍ່ແມ່ນໄກ່ອັນພັກເດ້ພີ່ນ້ອງເອີຍ. ຖ້າເຈົ້າຢາກໃຫ້ມັນພັກ ເຈົ້າກໍຕ້ອງເອົາໃສ່ນຳໄກ່ລາດບ້ານເຮົາເນາະ. ແຕ່ວ່າໄກ່ລາດ ສົມມຸດວ່າມັນໄຂ່ແລ້ວມັນພັກ ມັນອັນນັ້ນເດ້ ເຮົາກໍເອົານີ້ແຫຼະ ເອົາໄຂ່ໂຕນີ້ໄປຢູ່ນຳກັນ ໃຫ້ແນມຢາກລ້ຽງຫັ້ນນະ ແບບວ່າຢາກເພາະພັນເນາະ. ພີ່ນ້ອງເອີຍເນາະ. ເອົາຫຍັງເກືອມັນນ້ອງ? ເອົາເຂົ້ານີ້ລະ. ເຂົ້າເປືອກບໍ່? ແມ່ນ ເຂົ້າເຮົາ ໄກ່ອັນນີ້ໃຫ້ໄດ້ ເຂົ້າເຮົາກິນຫັ້ນແຫຼະ ເຂົ້າສານຫັ້ນນະ. ແມ່ນ. ໂອ້ ແລ້ວວ່າອ້າຍຄິດວ່າເອົາເຂົ້າເປືອກໃຫ້ມັນກິນຢູ່. ບໍ່ແມ່ນເນາະ ເຂົ້າເປືອກມັນກໍກິນຄືກັນແຫຼະເນາະ. ມັນຈະກິນ ພີ່ນ້ອງເອີຍເນາະ. ໄກ່ອັນນີ້ນະ ມັນອັນ ອີຫຍັງວະ ມັນຂ້າມສາຍພັນກັບໄກ່ບ້ານເຮົາບໍ່ນີ້ຮະ ເນາະ? ໜ້າຊິແມ່ນນັ້ນແຫຼະເນາະ. ແມ່ນ. ເອົ້າ ຊັ້ນນະ ມັນຊິໄຂ່ໄດ້ຈັ່ງໃດ? ເອົ້າ ເອົ້າ ພີ່ນ້ອງເອີຍເນາະ ກໍຄືວ່ານ້ອງຫົວມັນໄຂ່ແລ້ວວ່າ ໄຂ່ມັນກໍໄຂ່ ມັນໄຂ່ໄປຕົວທີບຫັ້ນນະ. ຂົ້ວກິນບໍ່? ເກັບມ້ຽນໃຫ້ມັນ. ແມ່ນ. ໂອ້ ເກັບມ້ຽນໃຫ້ມັນກໍຄືເກົ່າແຫຼະ ມັນບໍ່ມີ ຄືໄກ່ອັນນີ້ນະ ເຂົາເຈົ້າມີອັນອົບໃດ໋ ອັນອົບ ອັນພັກຄວາມຮ້ອນ ແຕ່ວ່າເຂົາເຈົ້າພັກແລ້ວກໍໃຫ້ມັນອອກມາເປັນໂຕ. ຢາກເອົາຂົ້ວກິນໂລດ. ເອົ້າ ອັນນີ້ຊິເກັບມ້ຽນໃຫ້ມັນເຮັດຫຍັງ? ຍັງເຈົ້າກິນຢູ່ບໍ່ຈັກ. ຮະ? ເຫັນວ່າມັນໄຂ່ເມື່ອວານນີ້ໜ່ວຍໜຶ່ງ ຢ້ານນ້ອງເອົາໄປຕົ້ມແລ້ວຈັກ. ກໍຄືມັນຂຶ້ນໄຂ່ຢູ່ເທິງເຮືອນພຸ້ນ. ແມ່ນ. ເທິງເຮືອນມັນກໍຂຶ້ນບໍ່ໄກ່ນີ້ນະ? ຂຶ້ນ. ເພາະມັນນອນຢູ່ເທິງເຮືອນ. ເທິງເຮືອນພຸ້ນມັນນອນ. ແມ່ນ ນອນຢູ່ຊານ. ອໍ ແຕ່ວ່າລາວມັນນອນແຖວນີ້ ເຈົ້າຄືບໍ່ເອົາເຂົ້າຄອກອັນນັ້ນຊະ? ຍັງບໍ່ທັນໄດ້ເອົາເຂົ້າ. ລອງຄອກໃໝ່ດູ. ເອົາໄວ້ຂັງກັບໄກ່ນະເນາະ ນ້ອງຫົວເນາະ. ແມ່ນ. ກັບໄກ່ທີ່ວ່າຊື້ມາ ວ່າມັນຈະມາຕີກັນນະຕິ ອ້າຍວ່າເນາະ. ນີ້ ສ່ຳນີ້ເຂົາວ່າຊິຂາຍ 150,000 ໂຕສີດຳ. ໃຊ່ໆ ສ່ຳໄກ່ໂຕສີດຳ. ໂອ້ ອັນນະບໍ່? ແມ່ນ. ນັ້ນເດ້ພີ່ນ້ອງເອີຍເນາະ ໂຕລະ 150,000 ນ້ອງຫົວວ່າເນາະ ໂຕໃຫຍ່ຢູ່ເນາະ. ແມ່ນ. ໃຫຍ່ຢູ່ເດ້ພີ່ນ້ອງເອີຍ. ສີດຳຮະ ສີດຳອະ ແມ່ນບໍ່? ອັນໂຕຜູ້ນີ້ກໍພໍເອົາຢູ່ເດ້ນີ້ 150,000 ນີ້ ຄະແນນວ່າ 150,000 ຫວາ ອັນບັກລາຍໆ ອັນນັ້ນນະ ຄືຢູ່ເດ້. ໂອ້ ແມ່ໃຫຍ່ຢູ່ເນາະ ໄກ່ໂຕນັ້ນເນາະ. ໂອ້ ຖືວ່າໂອເຄເດ້ພີ່ນ້ອງ ຫັ້ນເດ້ ແມ່ໃຫຍ່ຢູ່ ຄະແນນວ່າໄດ້. ເຈົ້າຊິຂາຍແບບສ່ຳນີ້ເນາະ. ແມ່ນ. ໂຕສ່ຳນີ້ເດ້ພີ່ນ້ອງ ນີ້. ໂອ້ ມີໂຕໃຫຍ່ຢູ່ເນາະ ໄກ່ບ້ານເຈົ້າເນາະ. ໂອ້ ເປັດກໍໂຕສ່ຳໄປຊັງນະພຸ້ນ. ໂອ້ ເປັດກັບກາບເຂົາວ່າ ເປັດເກັບໄຂ່ຄືກັນນະ ກໍໄດ້ ເຂົາເຈົ້າລ້ຽງເນາະ. ໂອ້ ມີແຕ່ໂຕໃຫຍ່ໆຢູ່ຊະນ້ອງ ເຈົ້າຂາຍຢູ່ລະວ່າ? ມີແຕ່ສອງຫຼັງຢາກຂາຍ ເຮືອນຫຼັງນີ້ມັນມີສອງໂຕ ແລ້ວເຮືອນຢູ່ໃກ້ກັບນ້ຳເຊຫັ້ນ ຂາຍໂຕຜູ້ໂຕໜຶ່ງ. ເປັດເຈົ້າເຄີຍລ້ຽງບໍ່ ເປັດເກັບໄຂ່ ອອກກັບກາບມາ? ບໍ່ເຄີຍ. ໂອ້ຍ ເວລາມັນຢາກກິນອາຫານ ຢາກໄລ່ຄືຫຍັງ ມັນຮ້ອງ ຮ້ອງສະໜັ່ນເລີຍເດ້ພີ່ນ້ອງເນາະ. ຕາຢາກໄລ່ເນາະ ຮ້ອງຂະໜາດໃດ. ອັນນີ້ເພິ່ນກິນອີ່ມ ອັນນີ້ນະ ເພິ່ນຈັ່ງບໍ່ຢາກຮ້ອງນະ ພີ່ນ້ອງເອີຍເນາະ. ລ້ຽງເບິດແຫຼະ ຂ້ອຍເຄີຍລ້ຽງພວກເປັດກັບກາບກີບໆ ເກັບໄຂ່ ລ້ຽງນະ ພີ່ນ້ອງເອີຍເນາະ. ມາດີເດີພີ່ນ້ອງເດີ. ເປັນຈັ່ງໃດ? ໃຫ້ເຂົາມາບໍ່? ຝົນຮຳບໍ່? ຝົນຮຳ ຝົນຕົກ. ທາງໃດ? ທາງ ທາງເປື້ອນແຮງມື້ນີ້ເນາະ. ແມ່ນ ຕົກແຮງບໍ່ຢູ່ທີ່ຄືນ? ບໍ່ໄດ້ແຮງປານໃດ. ບໍ່ແຮງກໍເປື້ອນແທ້ຊະ. ນີ້ເບິ່ງກວ່ານີ້ ຮະ ມັນບໍ່ໄດ້ແຮງ. ຕົກແປັບດຽວກໍຫົງແຫຼະ ນ້ຳນະ. ຈັກແລ້ວນອນຕາເວັນຄືນນີ້ບໍ່ຮູ້ຫຍັງ. ໂອ້ຍເນາະ ຂ້ອຍວ່າມັນຕົກແຮງຢູ່ໃດ໋ ຂ້ອຍວ່າຝົນນະ. ຊ່າງບໍ່ໄດ້ມາບໍ່? ມາ ແຕ່ເຂົາເຈົ້າພັກ. ເຈົ້າເມືອແລ້ວ ເຂົາເຈົ້າເມືອພັກຜ່ອນແລ້ວ. ພັກຜ່ອນ. ອຸປະກອນມັນເບິດແລ້ວ. ເອົາເບິດແລ້ວບໍ່? ແມ່ນ. ແມ່ນ. ລໍອຸປະກອນມາ ຈັ່ງມາລົງມືໃໝ່ເນາະ. ໂດຍ. ໄວຢູ່ເດ້ ກໍ່ສອງມື້ນີ້ເນາະ. ເມື່ອວານນີ້ກໍ່ຖານຂຶ້ນ ແລ້ວກໍອັນນີ້ ເດ້ ຊ່ອງລົມບໍ່? ບໍ່ ລໍຊ່ອງລົມກັບ ຊ່ອງລົມມີແລ້ວ ຊ່ອງລົມໃສ່ທາງຫຼັງຫະ ມັນດິນບລັອກບໍ່ພໍ. ອໍ ບລັອກບໍ່ພໍ. ເຈົ້າເບິ່ງຫັ້ນເດຮະ ອັນວົງມັນນະ ຕ້ອງໄດ້ ມັນກໍຕ້ອງຖ້ວມວົງມັນແຫຼະ. ເອົາ ເພິ່ນບໍ່ໄດ້ເທຄານບໍ່? ອ້າວ ກໍຕ້ອງກໍ່ຂຶ້ນອີກ ຈຶ່ງຊິເທຄານ. ຢ້ານວ່າເທຄານແລ້ວກໍໃສ່ໄມ້ອີກເດ້. ບໍ່ໄດ້ເທແລ້ວຫວາ? ຮະ? ເທແລ້ວເນາະ ໃຜຊິເທແລ້ວ. ຈົ່ງໄວ້ເທຄານ. ເດ້ ນີ້ມຸມນີ້ມັນກໍຍັງບໍ່ພໍ ທາງຫຼັງຫັ້ນເດ້ ທາງຫຼັງກໍຍັງບໍ່ໄດ້ພໍ. ທາງຫຼັງກໍຖືວ່າໄວເນາະ ເຂົາເຈົ້າເຮັດເນາະ ແບບວ່າ ກໍຄືວ່າແຫຼະ ດິນບລັອກມັນໃຫຍ່ເນາະ ວ່າແລ້ວເນາະ. ໂດຍ. ກໍປຸບປັບປຸບປັບ ພັດຫຼາຍຄົນແດ່ບັດນີ້ ເຈົ້າຈັບຂ້ອຍຈັບ ດຽວເນາະ ຈັກໜ້ອຍກໍໄດ້ໃຊ້ແຫຼະນ້ອງຫົວເນາະ. ໂດຍ. ໃຊ້ກັບ ເອົານ້ຳຫາບມາລະບາດນີ້ ໄປຕັກນ້ຳເຊ ຕັກນ້ຳເຊມາເທໃສ່ ຖັງອັນນັ້ນໄວ້ ນັ້ນໃດ ຖັງຂຽວໆນັ້ນນະເນາະ ເອົາເຕັມໄວ້ເລີຍ. ໂອ້ ຕາຍ ບໍ່ອາບໄດ໋ ວ່າບໍ່ອາບ ເຈົ້າໄປອາບຢູ່ພຸ້ນ. ຕາຍ ອັນນີ້ເຈົ້າເອົາໄວ້ໃຊ້ແບບຍາມຈຳເປັນເນາະ ບໍ່ຫຼາຍ. ຫາບແຕ່ນ້ຳເຊມາເຕັມກະພຸ້ນ ຢ້ານຊິຕາຍກ່ອນບໍ່? ເຈົ້າໄປຫາບມາບໍ່? ແມ່ນ ຍັງບໍ່ທັນໄດ້ຫາບ. ກໍຕ້ອງຫາບວ່າ ບັດແລ້ວຫ້ອງນ້ຳແລ້ວຫັ້ນນະ ບັດແລ້ວຫ້ອງນ້ຳຫ້ອງໃນ ມັນເປັນຄາບ ໝົດມືກໍບໍ່ເຕັມ. ເອົາລົດໄຖ ຢືມລົດໄຖເພິ່ນນະ ຂັບໄປ. ຢືມລົດໄຖໃຜ? ຢູ່ໃນບ້ານນີ້ແຫຼະ. ບັດສາບນີ້ເນາະ ບັດສາບນີ້ແຫຼະວ່າລາວກໍຊິໃຊ້ນ້ຳຫຼາຍເຕີບຢູ່. ແມ່ນ. ກັບເທພື້ນນະ ເຈົ້າໄປຂໍນ້ຳຢູ່ໃສບັດນີ້? ຕັກນ້ຳໃນໜອງ ໜອງນີ້ແຫຼະເນາະ. ແມ່ນ. ແບບວ່າຂົນຂຶ້ນມາແລ້ວກໍມາເທໃສ່ກະລະມັງຫັ້ນນະ ແມ່ນ. ມັນກໍໃຊ້ໄດ້ຢູ່ ແຕ່ວ່ານ້ຳມັນກໍຂຸ້ນຫັ້ນແຫຼະເນາະ ເທພື້ນຊິບໍ່ເປັນຫຍັງດອກ. ພີ່ນ້ອງ ປະມານນີ້ເນາະ. ກິນເຂົ້າມາແລ້ວ ບ່າວໄລ? ກິນມາລະ. ຂ້ອຍກໍກິນອັນນັ້ນ ກິນປີ້ງໝູ. ຂ້ອຍກໍຈາມ ປີ້ງໝູກັບລາບເປັດ. ລາບເປັດຊື້ແຕ່ຕອນກາງຄືນພຸ້ນ ຈົ່ງມ້ຽນ ກິນບໍ່ເບິດ. ພໍມາກິນຕອນເຊົ້າ ເອົາໃສ່ຕູ້ເຢັນມ້ຽນກໍຄືວ່າບູດເນາະ. ມັນຕູ້ເຢັນບໍ່ເຢັນບໍ່ວະ? ຕູ້ເຢັນໃນວຽງໄຊຫັ້ນບໍ່? ແມ່ນ. ສົງໄສຂ້ອຍງັບໄວ້ນະ ຂ້ອຍງັບສະວິກມັນລົງກ່ອນ ຢ້ານອັນນັ້ນ ມັນລົດອັນນ່າ ຊື້ຕ້ອງວ່າ 40 ພັນພຸ້ນ. ໂອ້ຍ ໄປພີ່ນ້ອງເອີຍເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ມື້ນີ້ເຂົ້າມາຫານ້ອງຫົວເພິ່ນເນາະ ງຽບເຫງົາຊ່ວງນີ້ ນ້ອງຫົວວ່າ. ມື້ນີ້ກໍໄປໃສມາມື້ນີ້ນະເຈົ້ານະ? ບໍ່ໄດ້ໄປໃສ. ຮະ? ບໍ່ໄດ້ໄປໃສ. ຢູ່ເຮືອນ. ຢູ່ເຮືອນບໍ່ມື້ນີ້? ໂດຍ. ເມື່ອວານນີ້ໄປລ່ານັກຮ້ອງໃຕ້ດິນເນາະ ເມື່ອວານເນາະ. ແມ່ນ. ແມ່ຕູ້ລາວເຮັດຫຍັງ ຕົ້ມໆຢູ່? ຕຳໝາກເຜັດ. ຕຳໝາກເຜັດ. ຢາກກິນໝາກຂາມຢູ່ບໍ່ ໄລເອີຍ? ຢາກກິນໝາກຂາມບໍ່? ມີບໍ່? ມີຢູ່. ຢາກກິນໝາກຂາມເຮັດແຈ່ວຫວານ ໂອ້ຍ ຄຸຍນະ ໃຫ້ນ້ອງຫົວໄປເອົາ ຄືຊິແຊບໆເນາະ. ໂອ້ ມີຢູ່ ປໍ ດົກແຮງອີ່ຫຼີເນາະ. ເທິງເບິ່ງໃນຄລິບເຂົາເດີ. ໂດຍ ໂດຍ. ໂອເຄ ສະ ບ່າວໄລໄປແລ້ວເດີ ພີ່ນ້ອງເດີເນາະ. ສະບາຍດີນ້ອງຫົວເນາະ. ບ່າວໄລໄປເນາະ ພີ່ນ້ອງເນາະ. ພົບພໍ້ກັນໃໝ່ພີ່ນ້ອງເອີຍເນາະ. ຢູ່ດີມີແຮງ ຂອບໃຈຫຼາຍໆທີ່ຕິດຕາມເດີພີ່ນ້ອງ. ຝາກກົດໄລກົດແຊແດ່ເນາະ. ສະບາຍດີ ພໍ້ກັນໃໝ່.